ສຳລັບທ່ານຍິງທຸກຄົນ, ໃຜທີ່ກຳລັງເຈີບັນຫາແບບວ່າ ຜົວບໍ່ຄ່ອຍໃສ່ໃຈ, ແຟນບໍ່ຄ່ອຍເອົາໃຈໃສ່ ຫຼື ສາມມື້ດີ ສີ່ມື້ທະເລາະກັນ, ຂ້ອຍຢາກໃຫ້ທ່ານໄດ້ອ່ານໜັງສືເຫຼັ້ມນີ້ ແລ້ວທ່ານຈະຮູ້ຕົວເອງວ່າ ສິ່ງທີ່ທ່ານເຮັດຜ່ານມາແມ່ນຜິດທຸກຢ່າງເລີຍ. ຖ້າທ່ານໄດ້ອ່ານໜັງສືເຫຼັ້ມນີ້ແລ້ວ, ທ່ານຈະຮູ້ວ່າເປັນຫຍັງນາງຄລີໂອພັດຕາກັບຈູລຽດຊີຊາ, ຄົນທີ່ເຄີຍເປັນສັດຕູກັນ, ເປັນສົງຄາມກັນ, ຈຶ່ງສາມາດກາຍມາເປັນເນື້ອຄູ່ ແລະ ຄູ່ຊີວິດທີ່ສົມບູນແບບກັນໄດ້ແບບໃດ. ສິ່ງທີ່ທ່ານຈະໄດ້ຮັບ ແລະ ຮຽນຮູ້ຈາກໜັງສືເຫຼັ້ມນີ້ກໍຄື ໜຶ່ງ, ທ່ານຈະໄດ້ຮັບກົດແຫ່ງການວາງຕົວໃຫ້ເປັນນາງພະຍາ. ວິທີສ້າງຄວາມປະທັບໃຈໃຫ້ຜູ້ຊາຍທຸກຄົນຕ້ອງຫຼົງໄຫຼ, ວິທີຢຸດເປັນຂອງຕາຍໃຫ້ກາຍເປັນຂອງທີ່ລ້ຳຄ່າ, ວິທີປ່ຽນຈາກການເປັນຝ່າຍທີ່ລໍຖ້າໃຫ້ເຂົາເປັນຝ່າຍຕ້ອງຕໍ່ຄິວ. ສອງ, ທ່ານຈະໄດ້ຮັບຈິດຕະວິທະຍາໃນການສື່ສານ ແລະ ການເປັນຜູ້ຄຸມເກມແບບຊົງພະລັງ, ວິທີການເວົ້າສະກົດຈິດທີ່ເຮັດໃຫ້ອີກຝ່າຍຕ້ອງເຮັດຕາມດ້ວຍຄວາມເຕັມໃຈ ແລະ ວິທີການສື່ສານທີ່ເຮັດໃຫ້ເຂົາຮູ້ສຶກວ່າທ່ານເປັນຄົນທີ່ສຳຄັນທີ່ສຸດ. ສາມ, ທ່ານຈະໄດ້ຮັບວິທີການສ້າງມູນຄ່າໃຫ້ກັບຕົວເອງ, ວິທີປະຕິເສດ ແລະ ຮັກສາໄລຍະຫ່າງຢ່າງມີຊັ້ນເຊີງ, ຈົນທ່ານກາຍເປັນເພັດທີ່ຫາຍາກທີ່ໃຜໆກໍຢາກຄອບຄອງ. ສີ່, ທ່ານຈະໄດ້ຮັບການພັດທະນາຕົນເອງແບບຢັ້ງຢືນ, ຮູ້ສູດລັບການພັດທະນາຕົນເອງຈາກນາງຄລີໂອພັດຕາ, ເພື່ອປ່ຽນທ່ານໃຫ້ກາຍເປັນຄົນທີ່ເວົ້າຫຍັງໃຜກໍເຊື່ອ ແລະ ຍ່າງໄປໃສໃຜກໍຮັກ. ແລະ ຍັງມີເທັກນິກອີກຫຼາກຫຼາຍທີ່ຊົງພະລັງ ທີ່ທ່ານສາມາດຄັດລອກເອົາຂໍ້ຄວາມ ຫຼື ເນື້ອຫາຈາກໜັງສືໄປນຳໃຊ້ກັບຊີວິດຈິງໄດ້ທັນທີ. ຖ້າຢາກໄດ້ໜັງສືເຫຼັ້ມນີ້ໄປອ່ານ, ໄປພັດທະນາຕົນເອງ, ສາມາດສັ່ງຊື້ໄດ້ຢູ່ໃນໃຕ້ຄອມເມັນ.